ເປົ່າປາກຄືເກົ່າພີ່ນ້ອງ. ມາ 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 ມາ. ຍ່າງເຂົ້າເບິ່ງນັ້ນລະ ຍ່າງເຂົ້າເບິ່ງດູ ໄດ້ຕົວໜຶ່ງນະ. ອ້າວ ໂຫ ພໍກ້ອງກໍໄດ້ ພໍກ້ອງກໍໄດ້ ແລ້ວກໍ ແລ້ວກໍຍັງ ກາບສະບາຍດີພີ່ນ້ອງປ້ອງປາຍ ແລະ ໝູ່ເພື່ອນໝົດທຸກຄົນເນາະ. ມື້ນີ້ກໍເຮົາຊິມາໄລ່ປາພີ່ນ້ອງ. ຫາຍພີ່ນ້ອງເອີຍ ນີ້ນະ ເລິກແດ່ຈັກໜ້ອຍ ດອນນີ້ນະພີ່ນ້ອງ. ເລີຍມີຫຍ້າປ້ອງກະຕື່ນພີ່ນ້ອງ ແລ້ວກະເຮົາດຳເຂົ້າຊີ້ນະ ເຂົ້າກະດີຢູ່ພີ່ນ້ອງ. ໄມ້ເດີ ໃສ່ແລ້ວ ເຮົາຕຶກຊັກພີ່ນ້ອງ. ມີມານພີ່ນ້ອງ. ເຮົາໄປເບິ່ງມອງກ່ອນພີ່ນ້ອງ ມັນບອດດອກນະກີ້ນີ້ນະ ມອງຫັ້ນນີ້ ບອດຕາມກີ້ນີ້ຊະ. ນ້ຳຄ້າງ ເດ້ ຖືກແລ້ວເດ້ ຖືກ ຖືກນະ ຖືກແລ້ວພີ່ນ້ອງ. ດຽວເຮົາໄປເບິ່ງກ່ອນ ຖືກ ຖືກ ຖືກຢູ່ເດ້ພີ່ນ້ອງ. ປາກ້ອນແຫນະ ເດ້ ເດ້ ດອນໄມ້ໂດ ໄມ້ຊ່ຳກະເດີເດ້ ເດ້ ຕີນະ ເດ້ ຕີນະ ໂອ້ໂຫ ດອນຍອດຂຽວໆ ຂະໜາດນີ້ ນະ ເດ້ ເດ້. ໂອ້ໂຫ ເລິກປາ ໄດ້ແລ້ວພີ່ນ້ອງ ນີ້ພີ່ນ້ອງ ນີ້ ຕາປະພີ່ນ້ອງ. ຈິກໂຫມັນໄດ້ພີ່ນ້ອງເອີຍ ຄັນເຮົາມີຈິກໂຫມັນຕົກນ້ຳລະ ແລ້ວເລີຍພີ່ນ້ອງເອີຍ. ມາພີ້ລະ ຍ່າງມາພີ້ ແມວຄູ່ມາກະຢ່າ ມາຈັບເອົາທົ່ວປ່າ ໄປພຸ້ນ ໄປທາງຂ້າງໜ້າພຸ້ນ. ຄືເກົ່າພີ່ນ້ອງ ປາປະຄືເກົ່າເນາະ. ນີ້ປາເຂົ້າ ຢ່າມັນ ເອົາພີ່ມາເອົາໄປຖິ້ມພຸ້ນ ດຽວອີ່ຫຼ້າມາ ມັນຢູ່ປ່າເຂົ້າຫຼາຍກວ່າ. ມານີ້ ເອົາ ມີປານີ້ ດຽວມັນລຸ້ນກັນຢູ່ເນາະພີ່ນ້ອງ ຫາກໍໄດ້ສາມໂຕພີ່ນ້ອງ. ພີ່ນ້ອງ ຕອນນີ້ກະມາແລ້ວເພິ່ນເນາະ ນະ ປາທຳມະຊາດພີ່ນ້ອງເອີຍ ເບິ່ງ ເບິ່ງ ປາດຸກ ປາດຸກພີ່ນ້ອງ ປາດຸກ ປາດຸກພີ່ນ້ອງເອີຍ ປາທຳມະຊາດເດ້ ເຮົາໄມ່ໄດ້ປ່ອຍນະ. ດຽວເຮົາຊິເອົາອອກໃສ່ແຫກັນພີ່ນ້ອງ. ເຮົາຊິຫັກແງມັນກ່ອນພີ່ນ້ອງເອີຍ. ຢ້ານປີກນະກັບປານນັ້ນພີ່ນ້ອງເອີຍ. ເຮົາກໍເຮັດດິນມັນໄມ່ໄດ້ພີ່ນ້ອງເອີຍ ມັນຄົບ ມັນປັກນະ ເຈັບເດ້ປາດຸກໄດ໋. ເຮົາຊິຫັກແງກ່ອນ. ໜາວແລ້ວພີ່ນ້ອງເອີຍ ເລີ່ມໜາວແລ້ວ. ຫັກໄປຫັກຄືນໄມ່ໄດ້ກໍ ເອົາ ໂກຍໝູນໝົດ. ສະຕິບໍ່ຂັນພີ່ນ້ອງເອີຍ. ອັນຕະລາຍນີ້ ພິດໜັກໜ້ອຍ ມັນກໍປາດຸກ ເຮົາຢ້ານມັນປັກເຮົາ. ມັນຫຍັງມາປັກນີ້ ປີງ ປີງ ປີງ. ໂອເຄພີ່ນ້ອງ ຕອນນີ້ເຮົາກະ ຫັກແງແລ້ວລະພີ່ນ້ອງ ຈັບໄດ້ເນາະ ເຮົາຫັກແງມັນແລ້ວ ອາວຸດລັບຂອງມັນພີ່ນ້ອງເອີຍ ຄືແງມັນຫັ້ນລະ. ນີ້ຄືປາດຸກ ທຳມະຊາດພີ່ນ້ອງເອີຍ ກະທຳນີ້ລະ ປາດຸກທຳມະຊາດເຮົາ ມາຊື່ໆນີ້ເນາະ ເຮົາຊິໄປຕຶກອີກພີ່ນ້ອງເອີຍ. ມັນກໍໄດ້ສີ່ໂຕທັງປາດຸກເນາະພີ່ນ້ອງ ອັນນັ້ນປາເຮົາປ່ອຍເນາະ ປີນີ້ເນາະ ລາເບິ່ງລາມັນອອກເດີລາເດີ ໄປໄດ້ມີແຕ່ກິນເດ້ບັດນີ້. ນີ້ ເປົ່າປາກຄືເກົ່າພີ່ນ້ອງ ໝານໆໆໆ ນີ້ຕົວພີ່ນ້ອງ ດຽວເຮົາຊິເອົາຂຶ້ນກ່ອນເນາະ. ຖິ້ມໄປ ເກັບລະ. ຕາຍຍັງ? ຄືເກົ່າ ຕາຍລະ. ຍັງເຂົາເບິ່ງນະ ຍັງເຂົາເບິ່ງດູ ໄດ້ຕົວໜຶ່ງນະ ເອົາໂຄ. ລຸ້ນເອົາໂຕທີສອງ ມັນຊິຖືກ ມັນຊິໄດ້ບໍ່ນະ? ນະ ຢູ່ພີ້ນີ້. ເອົາແລ້ວ ລຸເອລະພີ່ນ້ອງເອີຍ ມັນເຮັດ ມີໄດ້ຫຍັງ ໄດ້ຕົວດຽວໜຶ່ງ ໂອ້ຍ. ບໍ່ເປັນຫຍັງພີ່ນ້ອງ ດຽວເຮົາຊິໄປໄລ່ຕົງນັ້ນເນາະ ດຽວຊິໄປເບິ່ງກັນເລີຍເນາະ ເຮົາໄລ່ກັນເນາະ. ເບິ່ງຖືໄມ້ເດີຍາວ. ຖືແລ້ວໂຕລະກາງເຄິ່ງ ຍັງຢູ່ກິນ. ປາໄຜ່ແມ່ນເນາະ. ໂອ້ ເສື້ອມອງແລ້ວປາ ປາປະພີ່ນ້ອງ ສ່ຳປາມືນີ້. ຫັກຄໍແລ້ວບໍ່? ຫັກແລ້ວພີ່ນ້ອງ ດຽວເຮົາຊິເອົາຄືນກ່ອນ ດຽວເຮົາຊິເອົາຕົວນີ້ເນາະພີ່ນ້ອງເນາະ ຢູ່ນີ້ເນາະ. ໄລ່ມອງພີ່ນ້ອງເອີຍນະ ພາຍຕົວນີ້ນະ ເພາະມັນຢູ່ໃນນ້ຳປ່ອງພີ່ນ້ອງເອີຍ. ດຽວໄດ້ແລ້ວຕົວໜຶ່ງເນາະ ດຽວເຮົາຊິເອົາໄວ້ ເກັບມາ ລາເກັບ ມາກັບຫຼານ ຫຼານສາວ ເອີ. ດຽວເຮົາຊິລຸ້ນຕົວທີສອງພີ່ນ້ອງ ໄປຈັດໆຢູ່. ດອນນີ້ ນີ້ ນີ້ ເທິງໆຢູ່ນີ້ນະ. ດຶງມັນ ນີ້ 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 ເທິງໆຢູ່ນີ້. ດູດບໍ່? ດູດແລ້ວພີ່ນ້ອງ. ໂອເຄ ທຸກຄົນ ຕອນນີ້ມັນຫຼຸດແລ້ວທຸກຄົນເອີຍ ດຽວເຮົາຊິໄປໄລຟ໌ພຸ້ນຕໍ່ເນາະ. ດຽວເຮົາຊິໄປເອົາຕົວນັ້ນເນາະ ຕົວນັ້ນຖືກແລ້ວພີ່ນ້ອງ. ເອົາ ເອົາແລ້ວໄປ ດຽວເຮົາຊິໄປຫາ. ຕອນນີ້ກໍເຮົາຂຶ້ນຕາຕຶກແຫແລ້ວພີ່ນ້ອງເອີຍ. ເຮົາຊິເບິ່ງວ່າໄດ້ປາຫຼາຍຊ່ຳໃດເນາະ. ເບິ່ງຫັ້ນ ເບິ່ງຫັ້ນນະ ປານະ ນ້ຳມາ ນ້ຳມາ. ກໍໄດ້ຊິປະມານນີ້ນະພີ່ນ້ອງເອີຍ ປາກະປະມານນີ້ລະ ຫົກໂຕພີ່ນ້ອງ. ກະມັນຄ່ຳແລ້ວເນາະ ເຮົາກະຊິເມືອ. ໂອເຄເນາະ ຖ້າຖືກໃຈຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຂັນແດ່ເດີ ເພື່ອເຮັດຄລິບຕໍ່ໆໄປນະພີ່ນ້ອງເດີ.